ສະບາຍດີທຸກຄົນ, ມື້ນີ້ເຮົາໄປເລາະເຫັດເນາະ, ເຮົາໄປເລາະຈົນວ່າທ່ຽງແລ້ວ 12 ໂມງແລ້ວ ຫິວເຂົ້າແລ້ວ ຈັ່ງໄປເລາະເນາະທຸກຄົນ. ເລາະຕາມຂະເຍີມຂ້ອຍນະ, ເລາະຕາມຜີບ້າຜີບອຂອງຂ້ອຍ. ແຕ່ເລາະໄປເລາະມາໄດ້ພໍແກງເສີຍທຸກຄົນເອີຍ. ນີ້ເນາະ, ຄັນກິນຄົນດຽວກໍພໍດີອີ່ມຄັກເລີຍແບບນີ້ທຸກຄົນ. ຄັນກິນຫຼາຍຄົນກໍຖືວ່າບໍ່ອີ່ມເນາະ, ຄັນກິນຄົນດຽວກໍຖືວ່າອີ່ມເນາະທຸກຄົນ. ເປັນເຫັດເຜິ້ງເນາະ, ເຫັດເຜິ້ງຂາວກັບເຫັດເຜິ້ງສີນີ້ ມັນມີຫຼາຍຊະນິດເດ້ທຸກຄົນ ເຫັດເຜິ້ງນະ. ອັນນີ້ຊິເປັນເຫັດເຜິ້ງແຍ່ເນາະ, ເຮົາກໍເອົາສົ້ມລະໂມງມາໃສ່ນຳ, ຊິມາແກງໃສ່ສົ້ມລະໂມງເນາະ. ເຮົາຈະບໍ່ໃສ່ຜັກຕິ້ວ ໃສ່ໃບລະໂມງເອົາເນາະທຸກຄົນ. ໃຜແດ່ຮູ້ຈັກໃບອັນນີ້ເນາະ, ແກງໃສ່ເຫັດ ຫຼືວ່າຕົ້ມໃສ່ເປັດໃສ່ໄກ່ກໍແຊບເນາະທຸກຄົນ. ເຮົາໄປຫາເລາະເຫັດຄົນດຽວເນາະທຸກຄົນ, ໄປຈົນວ່າຕອນທ່ຽງແລ້ວ ຫິວເຂົ້າແລ້ວຈັ່ງໄປ. ເຮົາກໍພໍ້ກົກອັນນີ້ເນາະ, ໃຜແດ່ຮູ້ຈັກກົກອັນນີ້, ແຕ່ບ້ານຂ້ອຍເອີ້ນວ່າກົກອີ່ລອກເດີ. ອັນນີ້ເອົາມາແກງ ແກງໃສ່ຜັກອີ່ຕູ່ ຫຼືວ່າໃສ່ກະດູກໝູກໍແຊບເນາະ, ແຕ່ວ່າມັນໄດ້ບໍ່ຫຼາຍທຸກຄົນ, ໄດ້ຢ່າງລະນິດລະໜ້ອຍນີ້. ເຮົາກໍຊິມາແກງລວມໃສ່ກັນເລີຍເນາະ. ຂັ້ນຕອນແລກເຮົາຕ້ອງປອກເອົາອັນນີ້ ປອກເອົາເສັ້ນເອົາໃຍມັນອອກ ແລ້ວເຮັດເປັນຕອນພໍດີຄຳ ແລ້ວໄປຕົ້ມກ່ອນເນາະ. ຕົ້ມກະມັນເປື່ອຍໆ ເຮົາຈຶ່ງມາໃສ່ລວມກັນກັບເຫັດເນາະທຸກຄົນ. ອັນນີ້ເຂົາເອີ້ນວ່າອີ່ລອກເນາະ, ຄັນໄດ້ຫຼາຍກໍຊິແກງແຕ່ມັນຢູ່ທຸກຄົນ, ແຕ່ວ່າເຮົາໄດ້ບໍ່ຫຼາຍ ເຮົາກໍຊິມາແກງລວມກັນເນາະ. ໃຜແດ່ເຄີຍກິນທຸກຄົນ, ເຄີຍກິນຫຼືບໍ່ເຄີຍກິນກໍຄອມເມັນບອກກັນໄດ້ເນາະ. ອັນນີ້ອີ່ລອກ ຄ້າຍໆແກງແບບແກງຄືອັນບອນຫັ້ນນະທຸກຄົນ, ມັນຊິທຳນອງນັ້ນເລີຍ. ແຕ່ອັນນີ້ຫັ້ນມັນເກີດຢູ່ໃນປ່າ ແລ້ວມັນກໍຊິເປັນເສັ້ນນ້ອຍກວ່າຫັ້ນນະ, ບອນນັ້ນມັນຊິລຳໃຫຍ່. ສະບາຍດີຍາມບ່າຍເນາະທຸກຄົນ, ບໍ່ທັນໄດ້ກິນເຂົ້າທ່ຽງອີກແລ້ວ. ກໍຄືເວົ້າ ຈົນວ່າທ່ຽງອັນ 11 12 ໂມງ ຈັ່ງເຂົ້າປ່າໄປຫາເລາະເບິ່ງ. ມັນອອກໄດ້ປະມານ 3-4 ມື້ແລ້ວມັ້ງທຸກຄົນ. ຄົນອື່ນຫາເຂົາໄປຫາຈົນແກງຈົນນັ້ນໄດ້ກິນຕັ້ງແຕ່ມື້ວານຊືນນີ້ແລ້ວເນາະ. ແຕ່ຂ້ອຍນະ ຂ້ອຍບໍ່ໄດ້ໄປ. ແລ້ວມື້ນີ້ຫາຈັກຄິດແນວໃດຈຶ່ງຢາກໄປ. ກະຄິດວ່າ ແບບຄິດດຸຫັ້ນນະ, ໄປເລາະລອງເບິ່ງວ່າໄດ້ບໍ່ໄດ້ກໍບໍ່ເປັນຫຍັງວ່າເນາະ. ເຮົາໄປເລາະເບິ່ງອັນຄ່າວໆກ່ອນ, ໄປເບິ່ງລວດລາວກ່ອນວ່າມັນເປັນຕາມາຫາຢູ່ບໍ່ວ່າ. ໄປໂດຍທີ່ວ່າບໍ່ໄດ້ຖືສຽມຫຼືຖືກະຕ່າໄປເລີຍທຸກຄົນ. ໄປແບບໄປແຕ່ໂຕ ຖືແຕ່ຖົງຢາງຖົງໜຶ່ງໄປ, ສຽມກໍບໍ່ເອົາ ກະຕ່າກໍບໍ່ເອົາເນາະ, ໂທລະສັບກໍບໍ່ໄດ້ຖືໄປອີກ. ເພາະຂ້ອຍບໍ່ຄິດວ່າມັນຊິໄດ້ຫັ້ນນະ, ຂ້ອຍກໍບໍ່ໄດ້ຖືໄປຖ່າຍຄລິບໂທລະສັບ. ເລາະໄປເລາະມາກໍພໍ້ກົກອັນນີ້ແຫຼະທຸກຄົນ, ກົກອີ່ລອກທີ່ຂ້ອຍກຳລັງແກະຢູ່ຕອນນີ້ແຫຼະ. ພໍ້ແລ້ວຂ້ອຍກໍດຶງເອົາ, ຂ້ອຍວ່າຄັນບໍ່ໄດ້ເຫັດກໍຊິເອົາອີ່ລອກນີ້ແຫຼະເມືອແກງເນາະ. ແຕ່ວ່າເລາະໄປເລາະມາໄດ້ອີ່ລອກປະມານກຳໜຶ່ງ ກຳນ້ອຍໜຶ່ງ ແລ້ວກະພໍ້ເຫັດບ່ອນລະດອກທຸກຄົນ, ບ່ອນລະດອກສອງດອກ. ມັນບໍ່ຄືເຫັດປວກເນາະ, ຄັນເຫັດປວກແຫຼະ ເຮົາພໍ້ເທື່ອໜຶ່ງແຫຼະ ຈົນວ່າເຕັມກະຕ່າກໍມີ. ແຕ່ວ່າເຫັດອັນນີ້ມັນອອກຢາຍໆກັນໄປບ່ອນລະດອກສອງດອກ. ໄປພໍ້ແລ້ວກໍເລີຍເກັບມາເນາະ, ຄິດວ່າຄັນມັນບໍ່ໄດ້ຫຼາຍກະຊິເອົາມາແກງລວມໃສ່ກັບອີ່ລອກນີ້ແຫຼະທຸກຄົນ. ມັນເປັນລຳນ້ອຍໆ ກໍມີເສັ້ນໃຍແບບນີ້ເນາະ, ເຮົາຕ້ອງແກະເສັ້ນໃຍມັນອອກ ຈຶ່ງເອົາໄປແກງນະຈ້າ. ຕົ້ມໄປເປື່ອຍໜ້ອຍໜຶ່ງ, ຄັນບໍ່ຕົ້ມກ່ອນມັນຢາກຄັນຄໍເດ້ນີ້. ແກະອັນນີ້ກໍຈັກວ່າຊິຄັນມືຊ້ຳບໍ່ຈັກເນາະທຸກຄົນ. ມັນຄ້າຍໆແບບບອນຫັ້ນນະ, ແກງບອນແກງຫຍັງຫັ້ນນະ, ລຳບອນຫັ້ນນະທຸກຄົນ. ໃຜແດ່ເຄີຍກິນ? ມັນຊິເປັນເມືອກໆເນາະ, ມັນຊິແກະຍາກກວ່າບອນອີກໄດ໋ນີ້ນະ. ລຳມັນຫາ ຂ້າງໃນມັນຫາ ແບບເຮົາແກະເສັ້ນໃຍມັນອອກ ມັນຈະເມືອກໆ ມັນລື່ນໆ. ໃບອັນນີ້ມັນນະ ຄັນໂຕອ່ອນກໍເອົາໃສ່ໄດ້ເນາະ, ຄັນໂຕໃດມັນແກ່ກໍຖິ້ມ. ແກະຍາກທຸກຄົນເອີຍ, ມັນເມືອກ ມັນເມືອກມື ລຳອັນນີ້ນະ. ບອນຫາມັນລຳໃຫຍ່ ແລ້ວກໍມັນບໍ່ໄດ້ມີນ້ຳເມືອກມັນແບບນີ້ເນາະ. ອັນນີ້ຫາມີນ້ຳເມືອກ ແກະຍາກ. ຍັງບໍ່ໄດ້ກິນເຂົ້າທ່ຽງອີກແລ້ວທຸກຄົນເອີຍ, ກິນເຂົ້າບໍ່ຕົງເວລາ ເຈັບກະເພາະອີກແລ້ວ. ມື້ວານນີ້ກໍກິນບໍ່ຕົງ ມື້ນີ້ກໍກິນບໍ່ຕົງ. ຄັນບໍ່ຢາກກໍແມ່ນບໍ່ເຂົ້າໄປຫານະ ເຫັດນີ້ກໍໄດ້ເນາະ. ຢາກແລ້ວຈຶ່ງເຂົ້າໄປເນາະທຸກຄົນ, ມັນກໍເລີຍກິນບໍ່ຕົງເວລາຈັ່ງຊີ້ແຫຼະ. ເຮົາກໍປອກອອກມາໄດ້ປະມານນີ້ເນາະທຸກຄົນ ກໍໄດ້ບໍ່ຫຼາຍປານໃດເນາະ ເພາະວ່າມັນລຳນ້ອຍ ລຳນ້ອຍ ແລ້ວກໍມັນປອກຍາກ. ໂຄດແລ້ວ ຄ້າງນ້ຳໄວ້ຖ້າ ຕົ້ມອັນນີ້ໄປເປື່ອຍສ່ຳໃດສ່ຳໜຶ່ງກ່ອນ ຕົ້ມປະມານ 10 ນາທີກ່ອນ ຈັ່ງຊິຍິ້ນນ້ຳມັນອອກ ແລ້ວຊິແກງເຫັດໃສ່ກັນເນາະທຸກຄົນ. ທຸກຄົນ ເຮົາຊິມາຕັດຕີນເຫັດເນາະ ບັດນີ້ ມີເຫັດຂົມນຳທຸກຄົນເອີຍ ເຫັດເຜິ້ງຂົມນຳ ມີປະມານສອງສາມດອກ. ອັນນີ້ສີນີ້ຊິເປັນເຫັດເຜິ້ງຂາວເນາະ ແຊບໆ ທຸກຄົນເອີຍ ແບບແກງນີ້ແຊບ ຫອມຫວານ. ຄັນວ່າເຫັດເຜິ້ງຂົມແລ້ວມັນອອກແບບຂົມໆ ຫັ້ນນະ ເຮົາເອົາໄປຕົ້ມແລ້ວເຮົາຈຶ່ງມາແກງກໍຍັງຂົມຢູ່ເນາະທຸກຄົນ. ເຫັດເຜິ້ງຂົມຫາຂົມ ແລ້ວກໍສີມັນຊິເປັນແບບສີອິດໆ ສີແຫຼ່ໆ ເຂົາເອີ້ນວ່າເຫັດປ່າຢູຄາຫັ້ນນະ. ເອີ້ນແນວໃດກໍໄດ້. ອັນນີ້ເຫັດເຜິ້ງຫວານ ອັນນີ້ເຫັດເຜິ້ງກໍມີສາມສີ່ຊະນິດພຸ້ນເດີ. ສ່ວນຫຼາຍພໍ້ແຕ່ດອກເຖົ້າທຸກຄົນເອີຍ ສະແດງວ່າມັນອອກມາຫຼາຍມື້ແລ້ວເນາະ ອອກມາປະມານສາມມື້ສີ່ມື້ແລ້ວມັ້ງນີ້. ປີແລກ ມື້ແລກຂອງປີຫັ້ນນະ ທີ່ຈະໄດ້ມາກິນແກງເຫັດ. ຫິວເຂົ້າແຮງທຸກຄົນເອີຍ ບໍ່ຫິວກໍບໍ່ໃຫ້ວ່າແຫຼະ ເພາະວ່າມັນເລີຍເວລາມາແລ້ວເນາະ. ແກງໃສ່ກັບອີຫຼອກເນາະທຸກຄົນ ໃສ່ຜັກອີຕູ່ ໂອ້ຍ ແຊບແນ່ນອນມື້ນີ້ນະ. ຢາກກິນແກງເຫັດຕັ້ງແຕ່ດົນໆ ເລີຍ. ແກງເຫັດນີ້ ເຮົາກໍໄດ້ກິນປີລະເທື່ອສອງເທື່ອສ່ຳນັ້ນແຫຼະເນາະທຸກຄົນ. ຄັນຝົນບໍ່ຕົກກໍບໍ່ໄດ້ກິນ. ແກງໃສ່ໃບລະມົງເນາະ. ນີ້ທຸກຄົນ ໄດ້ປະມານນີ້ເນາະ. ກໍຖືວ່າພໍກິນຢູ່ເນາະທຸກຄົນນີ້. ເອື້ອຍເພິ່ນໄປນາເນາະ ເພິ່ນກໍໄປຫາເຫັດຄືກັນ ແຕ່ບໍ່ຮູ້ວ່າໄດ້ຫຼືບໍ່. ຂ້ອຍຫັ້ນໄປຫາແຖວບ້ານ ປ່າໃກ້ໆ ບ້ານນີ້ແຫຼະ ປ່ານ້ອຍໆ ທີ່ຂ້ອຍເຄີຍໄປປີກາຍປີຊືນນີ້ຫັ້ນແຫຼະເນາະ. ຄັນໃຜເບິ່ງຄລິບຂ້ອຍກໍໜ້າຈະຮູ້ເນາະທຸກຄົນ. ມີປ່າດຽວນັ້ນແຫຼະທີ່ຄົນຫາແທບເບິດບ້ານເນາະ. ປ່າບໍ່ໄດ້ໃຫຍ່ບໍ່ໄດ້ກວ້າງ ຄົນຫານີ້ແທບຈະເດີນຊົນກັນເລີຍເນາະ. ຂ້ອຍກໍໄປເລາະຕາມຜີບ້າ ຂ້ອຍກໍບໍ່ໄດ້ຄິດວ່າມັນຊິໄດ້ພໍແກງ ແຕ່ວ່າໄດ້ພໍແກງເຊີຍທຸກຄົນ. ເບິ່ງນີ້ ກໍຖືວ່າຂອບໃຈ ຂອບໃຈທີ່ເພິ່ນທານເຫັດໃຫ້ເນາະ. ເຮົາກໍໄດ້ອີກເມນູໜຶ່ງ ເປັນເມນູທ່ຽງ. ດີກວ່າບໍ່ໄປຫາຢູ່ເດີທຸກຄົນ. ເຮົາກໍພໍນຳເພິ່ນຢູ່ເດີ ພໍໄດ້ແກງກິນທ່ຽງກິນບ່າຍຢູ່ເນາະນີ້. ດຽວເຮົາຊິເອົາໄປລ້າງ ໄປລ້າງແລ້ວກະຊິມາແກງລວມກັນກັບບອນ ກັບອີຫຼອກເລີຍເນາະ. ເວົ້າຜິດທຸກຄົນ ຫິວເຂົ້າແຮງບໍ່ ເວົ້າຜິດເວົ້າຖືກກະນີ້. ຍຸງຫາຫຼາຍໆ ພໍ່ແມ່ພີ່ນ້ອງ ຍຸງຫາຫຼາຍຄືແມ່ເຜິ້ງນີ້ ຍຸງຫາຢູ່ໃນປ່າຫາ. ມື້ແລກຂອງປີນີ້ທີ່ໄດ້ກິນແກງເຫັດ. ມື້ອື່ນມື້ຮືກໍຄືຊິອອກເນາະ ເຫັດປວກນີ້ ແຕ່ວ່າຍັງບໍ່ອອກເດີຊ່ວງນີ້ຫາ ມີແຕ່ເຫັດອັນນີ້ແຫຼະອອກເນາະທຸກຄົນ. ມື້ອື່ນມື້ຮືອີກສອງສາມມື້ບໍ່ດົນທຸກຄົນ ຄືຊິອອກ. ອີກໜຶ່ງເມນູເນາະທຸກຄົນ ຂ້ອຍຂຶ້ນຕົ້ນໝາກມ່ວງໄປສັ່ນເອົາເນາະ. ຕົ້ນໝາກມ່ວງຢູ່ໃນເຮືອນນີ້ແຫຼະ ສັ່ນຕົກໂອໂອມາ ມີແຕ່ໜ່ວຍສຸກໆເຫຼືອງໆເລີຍນີ້ນະ ຫົວເຫຼືອງໆເລີຍ ຫອມໆ ທຸກຄົນເອີຍ. ມື້ໃດບໍ່ມີແນວກິນ ແບບຄິດຢາກກິນເຂົ້າແລ້ວ ຂ້ອຍຊິໄປລ້າງ ແລ້ວຂ້ອຍຊິປາດຫົວເອົາຍັດໂບກເນາະ. ຄັນໃຜມີໝາກມ່ວງອັນນີ້ຫຼາຍ ກໍຖືວ່າເອົາໄປກວນເນາະ ໄປເຮັດໝາກມ່ວງກວນຕາກແດດ. ແຕ່ວ່າໃນເຮືອນຂ້ອຍມັນມີແຄ່ກົກດຽວ ມີກົກດຽວ ແຕ່ກ່ອນຫາມີສອງຕົ້ນ ແຕ່ວ່າຕົ້ນໜຶ່ງມັນຕາຍ ເຫຼືອແຕ່ຕົ້ນດຽວເນາະ. ກໍໝາກໃຫ້ພໍໄດ້ກິນກັບເຂົ້າຢູ່ທຸກຄົນ ແຕ່ບໍ່ໄດ້ເຖິງຂັ້ນວ່າໄດ້ຫຼາຍ ເຖິງເອົາໄປເຮັດໝາກມ່ວງກວນເນາະທຸກຄົນ. ປີນີ້ຄືຊິບໍ່ໄດ້ເຮັດໝາກມ່ວງກວນ ຫຼືວ່າໄດ້ກິນໝາກມ່ວງກວນດອກ ເພາະວ່າເຮົາໄດ້ມາບໍ່ຫຼາຍຫັ້ນນະ. ໝາກມ່ວງກົກດຽວກໍຊິໄດ້ປະມານນີ້. ອັນນີ້ຄືສຸກເລີຍ ເບິດແລ້ວເດ້ທຸກຄົນ. ຂຶ້ນໄປສັ່ນ ສັ່ນຄ່ອຍໆ ມັນກໍຕົກປູປາລົງມາເນາະ. ອັນນີ້ຄືສຸກ ສຸກເບິດແລ້ວ ດຽວຊິຊີມໃຫ້ເບິ່ງກ່ອນເນາະ. ຫິວເຂົ້າ ນີ້ຫອມ ຄືຊິຫວານແນ່ນອນໜ່ວຍນີ້. ນີ້ທຸກຄົນ ຫວານທຸກຄົນ. ຄັນຢາກໃຫ້ຫວານນັ້ນຄັກໆ ຕ້ອງບົ່ມໄວ້ກ່ອນ. ແຕ່ວ່າຂ້ອຍສັ່ນລົງມາ ບາງໜ່ວຍມັນກໍພ້ອມກິນເລີຍນະ ບາງໜ່ວຍກໍຍັງແຂງຢູ່ໜ້ອຍໜຶ່ງ ເຮົາກໍຕ້ອງບົ່ມໄວ້ກ່ອນ. ແຊບ ກິນກັບເຂົ້າກໍແລ້ວໄປອີກໄດ໋ນີ້ ຍາມບໍ່ມີແນວກິນເນາະ. ນີ້ຊິຍັດໃຫ້ເບິ່ງນີ້ ເຂົ້າໜຽວລົງໄປແບບຊີ້ເລີຍເນາະ. ຮອດຍາມເຮັດໄຮ່ໄຖນາແລ້ວ ບໍ່ຄ່ອຍມີຄົນຢູ່ເຮືອນແລ້ວ ງຽບເຫງົາແລ້ວບ້ານບັດນີ້ນະ. ໄປທາງໃຜທາງມັນເບິດແຫຼະ ໄວລຸ້ນໜຸ່ມສາວກໍໄປກຸງເທບກຸງໄທໄປຫາເງິນເນາະ. ຢູ່ບ້ານກໍຊິມີແຕ່ຄົນເຖົ້າເຮັດໄຮ່ໄຖນາ ແລະຍາມນີ້ກໍອອກໄຮ່ອອກນາເບິດ. ຢູ່ບ້ານກໍງຽບທຸກຄົນເອີຍ ບໍ່ຄ່ອຍມີຄົນຢູ່. ແຊບພໍ່ແມ່ພີ່ນ້ອງເອີຍ ໃຜຍັງເຄີຍກິນເນາະ. ນີ້ ແລ້ວໃດ໋ ຍາມຫິວເຂົ້າ ບໍ່ມີແນວກິນ ກິນແບບນີ້ໃຫ້ແລ້ວ. ຕອນຍັງນ້ອຍກໍກິນແບບນີ້ແຫຼະທຸກຄົນ ໃຫຍ່ມາກໍຍັງກິນຄືເກົ່າຢູ່. ແຊບ ແຊບ. ໃຜມີໝາກມ່ວງອັນນີ້ ໄປລອງເຮັດກິນເບິ່ງເດີທຸກຄົນ. ຂ້ອຍເຊື່ອວ່າຫຼາຍໆຄົນຄືຊິເຄີຍກິນເນາະ ແບບນີ້ນະ ເຂົາເອີ້ນວ່າຍັດໂບກໝາກມ່ວງ. ຕ້ອງເປັນໝາກມ່ວງກະຊໍເທົ່ານັ້ນໄດ໋ ພໍ່ແມ່ພີ່ນ້ອງ ຈັ່ງຊິເຮັດໄດ້. ຄັນໝາກມ່ວງແນວອື່ນກໍເຮັດບໍ່ໄດ້ເນາະ. ໝາກມ່ວງກະຊໍ ເປືອກມັນຊິໜາໆ ໜຽວໆ ຫັ້ນນະ ເຮົາເອົາໃນມັນອອກແລ້ວເຮົາຍັດໄດ້. ແຊບທຸກຄົນ ແຊບ. ຫິວເຂົ້າບໍ່ ຄືແຊບແທ້. ແຕ່ວ່າມັນກໍແຊບອີ່ຫຼີເດ້ທຸກຄົນເອີຍ. ເດັກນ້ອຍກິນໄດ້ ຜູ້ເຖົ້າກິນດີເລີຍແບບນີ້ເນາະ. ຊີມໃຫ້ເບິ່ງແຕ່ຊ່ຳນີ້ເນາະທຸກຄົນ. ສອງຖົງ ຂ້ອຍເກັບມາບົ່ມໄວ້ ແຕ່ວ່າມີບາງໜ່ວຍທີ່ພ້ອມກິນເລີຍ ບາງໜ່ວຍກໍເຮົາຕ້ອງບົ່ມໄວ້ກ່ອນເນາະ. ເຮົາຊິໄປຂໍໂຕອັນລ້າງເຫັດ ແກງເຫັດກ່ອນເດີພໍ່ແມ່ພີ່ນ້ອງ. ລ້າງເຫັດອອກມາແລ້ວລຽບຮ້ອຍເນາະທຸກຄົນ. ເຮົາຈະບໍ່ຜ່າເນາະ ເຮົາຈະແກງເປັນດອກໃຫຍ່ໆ ແບບນີ້ເລີຍ. ມາທຸກຄົນ ໄດ້ເວລາເອົາເຫັດລົງໝໍ້ເນາະ. ໃນໝໍ້ນີ້ເຮົາກໍຊິໃສ່ເປັນໃບສົ້ມລະມົງ ແລ້ວກະແປ້ງນົວ ແລ້ວບໍ່ທັນໄດ້ໃສ່ເຂົ້າເບືອກັບອັນໝາກພິກເນາະທຸກຄົນ. ເຮົາຈະມາແກງເປັນດອກແບບນີ້ເລີຍເນາະ. ບໍ່ຜ່າເນາະ ຢາກເຮັດແບບສົດເປັນດອກຄຳໃຫຍ່ໆ ເລີຍ. ຮັບຮອງວ່າແຊບແນ່ນອນມື້ນີ້ນະທຸກຄົນເອີຍ. ຫິວເຂົ້າແດ່ກະປານນີ້ ກັບມັນເປັນອັນມື້ແລກຂອງປີທີ່ໄດ້ກິນເນາະ. ແກງເປັນດອກໃຫຍ່ໆ ເລີຍ. ໃສ່ສົ້ມລະມົງເນາະ ມື້ນີ້ບໍ່ໄດ້ໃສ່ເປັນຜັກຕິວນີ້ທຸກຄົນ. ໃສ່ຜັກຕິວກໍໄດ້ເນາະ ຊິໄດ້ກິນຕອນຜັກຕິວເລີຍນະ. ແຕ່ຂ້ອຍຫາໃສ່ເປັນອັນສົ້ມອັນນີ້ ສົ້ມລະມົງ. ແກງເປັນດອກໃຫຍ່ໆ ເລີຍທຸກຄົນ. ຂ້ອຍຕົ້ມອັນອີຫຼອກໄວ້ ຕົ້ມຄາວດຽວໜຶ່ງເປື່ອຍເບິດທຸກຄົນເອີຍ. ບັດອັນຊິປົງໝໍ້ຈັ່ງຊິເອົາລົງເນາະ ອີຫຼອກເຮົາ ບໍ່ໄຫວ ຄາວດຽວໜຶ່ງ ມັນອ່ອນເດ້ ມັນອ່ອນມັນນ້ອຍ ເຮົາຕົ້ມຄາວດຽວໜຶ່ງກະເປື່ອຍເບິດ ກໍເລີຍບໍ່ຟ້າວເອົາລົງດີກວ່າເນາະ. ຊິຖ້າເອົາລົງພ້ອມກັບຜັກອີ່ຕູ່ອີຫຼອກເຮົານະ. ອ້າວ ແກງເຫັດເຜິ້ງ ມື້ແລກຂອງປີ ເທື່ອແລກຂອງປີທຸກຄົນ. ຫິວເຂົ້າແຮງຕອນນີ້ນະ. ນີ້ແດດຮ້ອນຫຼາຍທຸກຄົນເອີຍ. ຄາດວ່າຝົນຄືຊິຍັງບໍ່ຕົກງ່າຍແລ້ວເນາະ. ຝົນນັ້ນມັນຖິ້ມຊ່ວງແລ້ວທຸກຄົນ ມັນຖິ້ມຊ່ວງໃຫ້ອັນເຫັດອອກ ໃຫ້ຄົນຫາເຫັດແລ້ວເນາະ. ແຊບ ມື້ນີ້ນະແຊບ. ມາເບິ່ງອີຫຼອກທຸກຄົນ ເປື່ອຍຄັກເປື່ອຍແນ່. ຕົ້ມຄາວດຽວໜຶ່ງ ແຕ່ເປື່ອຍເຮັດເອເລ່ຢູ່ ເຈົ້າວ່າຜູ້. ປາດໂທ້ ຕົ້ມຄາວດຽວໜຶ່ງເປື່ອຍຂະໜາດນີ້ເລີຍທຸກຄົນເອີຍ. ຂ້ອຍບໍ່ໜ້າຕົ້ມດົນເລີຍ ຂ້ອຍຕົ້ມປະມານຈັກຮອດຫຼືບໍ່ 10 ນາທີ ໜ້າຈະລວກໆ ເອົາ ແລ້ວກໍມາອັນປົງເລີຍເນາະ. ດຽວເຮົາຊິໃສ່ອີຫຼອກລົງໄປເນາະທຸກຄົນ. ອີຫຼອກກັບຜັກອີ່ຕູ່ເນາະ ຜັກອີ່ຕູ່ກໍມີໜ້ອຍ ເຮົາກໍຊິໃສ່ລົງໄປໃນນີ້ເລີຍເນາະ. ດອກໃຫຍ່ໆ ອີ່ຫຼີ. ສ່ຳນີ້ກໍແລ້ວລຽບຮ້ອຍແລ້ວເນາະທຸກຄົນ ເຄື່ອງອີ່ຫຍັງເຮົາກໍໃສ່ຄົບແລ້ວ. ແກງເຫັດຂອງເຮົາກໍແລ້ວລຽບຮ້ອຍເນາະທຸກຄົນ. ບໍ່ເຫັນຮອດອັນອີຫຼອກຂ້ອຍຊ້ຳ ໝຸ່ນເບິດທຸກຄົນເອີຍ. ຕອນອີຫຼອກຂ້ອຍຢູ່ໃສເດ້ ຄືໝຸ່ນເບິດພຸ້ນ ມີແຕ່ນ້ຳ. ແລ້ວແຫຼະເນາະທຸກຄົນ. ປາດໂທ້ ຂ້ອຍກິນໄປຫຼາຍຄຳແຫຼະທຸກຄົນ. ຂ້ອຍຫິວເຂົ້າແຮງ ຂ້ອຍລືມຖ່າຍຄລິບ. ແນວນີ້ກໍຊ່າງເປັນທຸກຄົນ. ກິນໄປອັນ ຈົນວ່າຊິເຄິ່ງທ້ອງ ຫາກໍຄິດໄດ້ວ່າ ເອີ ເຮົາຖ່າຍຄລິບ ເຮົາບໍ່ທັນໄດ້ຈົບຄລິບ ກັບມາຖ່າຍອີກ ພໍ່ແມ່ພີ່ນ້ອງເອີຍ. ປາດໂທ້ ຫິວເຂົ້າແຮງ ພໍ່ແມ່ພີ່ນ້ອງ ລືມຖ່າຍຮອດຄລິບ ແຕ່ວ່າ ດອກລະຄຳ ແຊ ແຊບໆ ທຸກຄົນ ມາເດີ ມາເດີ ມາກິນນຳກັນເນາະ. ໃຜທີ່ເຂົ້າມາເບິ່ງກໍຝາກບໍ່ໂຄສະນາ ຝາກກົດຕິດຕາມນຳເນາະ ແລ້ວກໍຢ່າລືມໄປເບິ່ງໃຫ້ຢູ່ທີ່ເຟສເດີ. ໃຜຢາກເບິ່ງຄລິບສັ້ນກໍແມ່ນເຂົ້າໄປເບິ່ງຢູ່ເຟສເນາະ ຊື່ເຟສວ່າສາວແພນ ແຟນເຟສເດີທຸກຄົນ. ຄັນໃຜຢາກເບິ່ງຄລິບສັ້ນນະແມ່ນໄປເບິ່ງຢູ່ໂຕນັ້ນເນາະ ຄັນໃຜຢາກເບິ່ງຄລິບຍາວນະແມ່ນເບິ່ງຢູ່ຢູທູບ. ທາງໃດກໍຢ່າລືມກົດຕິດຕາມໄວ້ໃຫ້ແດ່ເດີເນາະ ກົດໄລກົດແຊ ຝາກບໍ່ໂຄສະນານຳແດ່ເດີ FC ພໍ່ແມ່ພີ່ນ້ອງເອີຍ. ຂໍໂຕກິນເຂົ້າກ່ອນເດີທຸກຄົນ ບັດນີ້ແບັດຂ້ອຍກໍເບິດແລ້ວເນາະ. ຄລິບໜ້າພໍ້ກັນໃໝ່ເດີ ຄລິບນີ້ຂໍໂຕລາໄປກ່ອນ ສະບາຍດີ ບາຍບາຍ ຂໍໂຕກິນເຂົ້າກ່ອນເດີ.